ພິທີປິດສົກຮຽນ 2025 ຫາ 2026 ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2026 ໂດຍການເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ. ມີຄະນະອຳນວຍການ, ມີບັນດາສະຫາຍ, ແຂກທີ່ມາຈາກກົມພະນັກງານ, ກົມຈັດຕັ້ງພັກ, ກົມໂຮງຮຽນ, ກົມກຳລັງພົນ, ບັນດາວິທະຍາຄານ, ໂຮງຮຽນ, ຄະນະຊ່ຽວຊານຕ່າງປະເທດ, ເລຂາພັກເມືອງສີສັດຕະນາກ, ເມືອງຫາດຊາຍຟອງ, ຄະນະພັກ, ຄະນະບັນຊາ, ຫົວໜ່ວຍອົງການ, ກົມກອງຂຶ້ນກັບວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ພະນັກງານ, ຄູອາຈານ ແລະ ນັກສຶກສາຮຽນຈົບເຂົ້າຮ່ວມ. ສະຫາຍພັນເອກ ປະລິນຍາເອກ ຄຳຕ້ອຍ ມານີວອນ ຮອງຫົວໜ້າການທະຫານ, ຫົວໜ້າກົມອົບຮົມກໍ່ສ້າງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຂຶ້ນລາຍງານຜົນສຳເລັດກ່ຽວກັບການຈັດຕັ້ງປະຕິບັດແຜນການອົບຮົມກໍ່ສ້າງປະຈຳສົກຮຽນ 2025 ຫາ 2026. ສະຫາຍໄດ້ໃຫ້ຮູ້ວ່າ ຄະນະພັກ, ຄະນະບັນຊາ, ພະນັກງານ, ຄູອາຈານແຕ່ລະຂັ້ນ ໄດ້ສຸມໃສ່ທັງເຮັດໜ້າທີ່ວິຊາສະເພາະ, ທັງປັບປຸງຍົກສູງຄຸນນະພາບຢູ່ພາຍໃນ, ເຮັດໃຫ້ສະພາບການເມືອງແນວຄິດມີຄວາມສະຫງົບໜັກແໜ້ນ, ມີຄວາມຮູ້ຄວາມສາມາດດ້ານໂຄງການຫຼັກສູດເນື້ອໃນ, ແຜນການອົບຮົມກໍ່ສ້າງ ແລະ ວິທີການຮຽນການສອນ ນັບມື້ນັບມີການພັດທະນາ. ແບບແຜນວິທີການເຄື່ອນໄຫວເຮັດວຽກງານໄດ້ຮັບການປັບປຸງ ແລະ ພັດທະນາຢ່າງບໍ່ຢຸດຢັ້ງ. ສາມາດເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ກະຊວງປ້ອງກັນປະເທດມອບໝາຍໃຫ້ເປັນຢ່າງດີ. ສຳລັບນັກສຶກສາທີ່ມາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດທຸກລະບົບ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີທັງໝົດ 233 ສະຫາຍ, ຍິງສາມສະຫາຍ. ໃນນີ້ມີຈຳນວນເກົ້າເປົ້າໝາຍທີ່ຮຽນຈົບໃນສົກຮຽນ 2025 ຫາ 2026 ເຊິ່ງປະກອບມີ ກໍ່ສ້າງເລັ່ງລັດຍຸດທະບັ້ນຮົບຍຸດທະສາດລະບົບ 1 ປີ ຊຸດທີ 22, ກໍ່ສ້າງປະລິນຍາໂທການທະຫານລະບົບ 2 ປີ ຊຸດທີ 17, ກໍ່ສ້າງປະລິນຍາຕີການທະຫານຂັ້ນ ຈຊ ລະບົບ 2 ປີ ຊຸດທີ 15, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນໃຫຍ່ລະບົບ 1 ປີ ຊຸດທີ 11, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນນ້ອຍລະບົບ 1 ປີ ຊຸດທີ 11, ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈຊ ລະບົບ 1 ປີ ຊຸດທີ 4, ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ ຊຸດທີ 18, ພາສາຫວຽດນາມລະບົບ 3 ປີ ຊຸດທີ 13 ແລະ ພາສາຣັດເຊຍລະບົບ 3 ປີ ຊຸດທີ 12. ໂອກາດນີ້ ສະຫາຍພົນໂທ ສາຍໃຈ ກົມມະສິດ ໄດ້ມີຄຳເຫັນໂອ້ລົມ ແລະ ຮຽກຮ້ອງໃຫ້ນັກສຶກສາທຸກລະບົບ ຈົ່ງພ້ອມກັນເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ. ພາຍຫຼັງກັບຄືນກົມກອງ, ຈົ່ງນຳເອົາບົດຮຽນທີ່ໄດ້ຮ່ຳຮຽນ ທີ່ຄູອາຈານຖ່າຍທອດໃຫ້ໃນຄັ້ງນີ້ ນຳໄປຈັດຕັ້ງປະຕິບັດໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງຂອງກົມກອງໃຫ້ແທດເໝາະ, ມີຫົວຄິດປະດິດສ້າງ ແລະ ມີປະສິດທິຜົນສູງ. ຂ້າພະເຈົ້າໃນນາມຄູອາຈານສອນ ຖືວ່າໃນໄລຍະສົກຮຽນ 2025-26 ນີ້ ໃນນັ້ນມີທັງເປົ້າໝາຍກໍ່ສ້າງ ແລະ ລະບົບບຳລຸງ ແລະ ພາສາຕ່າງປະເທດ. ບັນດາເປົ້າໝາຍກໍ່ສ້າງຖືວ່າລ້ວນແຕ່ແມ່ນເປັນພະນັກງານຜູ້ສືບທອດໃຫ້ແກ່ຊາດ ເວົ້າລວມ ໂດຍສະເພາະເປັນເປົ້າໝາຍຍຸດທະສາດໃຫ້ແກ່ກະຊວງປ້ອງກັນປະເທດຂອງເຮົາ ແລະ ເປັນພະນັກງານຜູ້ສືບທອດຢູ່ບັນດາກົມກອງຂັ້ນຕ່າງໆເນາະ. ຜ່ານການຮຽນມີຫຼາຍລະບົບດັ່ງກ່າວ ທັງລະບົບກໍ່ສ້າງ ແລະ ລະບົບບຳລຸງ ທີ່ວ່າກໍປະຕິບັດຕາມໂຄງການຫຼັກສູດລວມຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານເນາະ. ທຸກເປົ້າໝາຍທີ່ວ່ານັກຮຽນຮຽນກໍໄດ້ດີເນາະ ມີຜົນສຳເລັດຢ່າງຈົບງາມ ຄືອັນນັ້ນ ທາງຄະນະອຳນວຍການ ໂດຍສະເພາະທາງຫົວໜ້າກົມອົບຮົມກໍ່ສ້າງ ເພິ່ນໄດ້ລາຍງານຜົນສຳເລັດຂອງມັນມາເນາະ ຖືວ່າໄດ້ 90 ປາຍສ່ວນຮ້ອຍເນາະ ຂອງຄາດໝາຍທີ່ກໍ່ສ້າງໃນຄັ້ງນີ້. ບັນດາຄາດໝາຍດັ່ງກ່າວກໍແມ່ນດ້ວຍເຫື່ອແຮງ ແລະ ສະຕິປັນຍາຂອງບັນດາຄູອາຈານທັງໝົດທົ່ວວິທະຍາຄານ ທີ່ໄດ້ຖ່າຍທອດທຸ່ມເທທາງດ້ານຈິດວິນຍານ ເພື່ອໃຫ້ບັນດານັກສຶກສານີ້ເອົາໄປໝູນໃຊ້ໃນສະພາບຕົວຈິງຂອງກົມກອງ. ແນ່ນອນວ່າບັນດາທິດສະດີຫຼັກການທີ່ນາຍຄູສອນໄປ ອັນນັ້ນເປັນບັນຫາພື້ນຖານທີ່ຈະຖ່າຍທອດໃຫ້ນັກສຶກສາ, ແຕ່ບັນຫາສຳຄັນ ນັກສຶກສາກໍຕ້ອງເປັນຕົນເປັນໂຕ ຢືນດ້ວຍລຳແຂ້ງລຳຂາຂອງຕົນເອງ ເພື່ອໄປໝູນໃຊ້ຢູ່ໃນກົມກອງຂອງຕົນເອງ ເຮັດແນວໃດມັນເໝາະສົມກັບສະພາບການໃໝ່, ໂດຍສະເພາະແມ່ນໃນສະພາບການສົງຄາມທີ່ທັນສະໄໝໃນປັດຈຸບັນນີ້ ພວກເຮົາຈະເຮັດຈັ່ງໃດ ຈະວ່າໃຫ້ມັນເຮັດໃຫ້ໄດ້ ປະຕິບັດໃຫ້ໄດ້ຕາມໜ້າທີ່ພາລະບົດບາດທີ່ເຮົາຮຽນຈົບຈາກສະຖາບັນອັນຍິ່ງໃຫຍ່ຂອງຊາດ.